ເມືອກ່ອນເດີ. ໄດ້ແທ້ບໍ່ນີ້? ໄດ້ແທ້. ຄ່ອຍໆ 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 ລົດ ບໍ່ລົດ ອ່າ ຮຽບຮ້ອຍ. ເປັນຈັ່ງໃດນ້ອງຊາຍບໍ່ເອົາລູກເອົາເມຍຈັກເທື່ອ ທາງເອື້ອຍກໍຈົ່ມຢູ່ໄດ໋ພີ່ນ້ອງ. ຈົ່ມກິນຢາມັນເນາະ ເພາະມັນ. ມື້ນີ້ຟ້າຝົນບໍ່ຕົກມື້ນີ້ພີ່ນ້ອງເນາະ ແດດຮ້ອນເອົ້າຕັ້ງແຕ່ເຊົ້າໆ ນ້ອງສອນມາບຸກເບີກໃຫ້ ຫຼືວ່າຈັດໃຫ້ຕາມຄຳຂໍເນາະ ໜຸ່ມຊາຍໂສດເຮົາ. ໂອ້ຍເນາະ ເອົາ ທາງນ້ອງເພິ່ນກະກຳລັງຈະມີຂ່າວດີນີ້ແຫຼະພີ່ນ້ອງເນາະ ແຕ່ວ່າກໍຕ້ອງພູດຄຸຍ ຄົບຫາກັນກ່ອນເນາະ ເພາະວ່າອີກທາງຝ່າຍໜຶ່ງນີ້ກະຍັງບໍ່ທັນໄດ້ໄປຖາມພີ່ນ້ອງ ວ່າທາງນ້ອງເພິ່ນນີ້ຊິກ້າຄົບຄຸຍກັບທາງນ້ອງສອນບໍ່ເນາະ. ອັນນີ້ກໍຕ້ອງເບິ່ງຕົວຈິງນຳກັນອີກໄດ໋ນີ້ພີ່ນ້ອງເນາະ ຖ້າວ່າເປັນໄປໄດ້ເນາະ ທາງນ້ອງມາຍວ່າໂອເຄ ຢາກຄົບຄຸຍກັບທາງນ້ອງສອນ ກະໃຫ້ຄົບຫາຄຸຍກັນກ່ອນເນາະພີ່ນ້ອງເນາະ. ຖ້າວ່າໂອເຄ ກະຄືທາງບໍ່ຊຽງແຈ້ງພີ່ແຈ້ງນ້ອງໄປຫັ້ນແຫຼະພີ່ນ້ອງເນາະ ທາງຜູ້ໃຫຍ່ໃຈບຸນເພິ່ນຊິຊົດຊ່ອຍຄ່າສິນສອດວ່າຊັ້ນເນາະ ທາງນ້ອງສອນ. ປາດໂທ້ ພີ່ນ້ອງເອີຍ ເປັນຄັ້ງແລກໄດ໋ນີ້ພີ່ນ້ອງເນາະ ທີ່ບໍ່ຊຽງໄດ້ອອກມາພູດມາຄຸຍ ແລ້ວກໍນຳສະເໜີໃຫ້ທາງພີ່ນ້ອງປ້າດຸງ FC ເຮົາເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕິດຕາມລຸ້ນຊົມເບິ່ງນຳກັນເນາະພີ່ນ້ອງເນາະ ຢູ່ທີ່ວ່າທາງນ້ອງເພິ່ນສອງນ້ອງນີ້ຊິໄປໄດ້ກັນບໍ່ ຫຼືວ່າໄປກັນບໍ່ໄດ້ ກໍຕິດຕາມເບິ່ງທາງຝ່າຍຜູ້ຍິງກ່ອນເນາະ. ແຕ່ວ່າທາງຝ່າຍຜູ້ຊາຍນີ້ກໍໂອເຄວ່າຊັ້ນເນາະພີ່ນ້ອງເນາະ ພ້ອມທີ່ຈະມາດູແລສ້າງຄອບຄົວ ເພາະວ່າໜຶ່ງມາກໍຄືຄ່າສິນສອດຫັ້ນແຫຼະເນາະ ເອົາເມຍແບບບໍ່ໄດ້ແຕ່ງນີ້ ຫ້ວຍ ມັນກໍຄັກຢູ່ແລ້ວເນາະພີ່ນ້ອງເນາະ. ແຕ່ວ່າໜຶ່ງມານີ້ເຕັມທີ່ນີ້ກໍ 30 ລ້ານ ມີງົວມີໄກ່ເນາະ ທາງເໜືອພີ້ ຕາມທາງນ້ອງສອນເພິ່ນເລົ່າມາເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ຕັດຫຍ້າກະຈະປະມານສ່ຳນີ້ພີ່ນ້ອງເອີຍ ເພາະວ່າບໍ່ຊຽງບໍ່ໄດ້ໃຫ້ຕັດຮອດພຸ້ນ ເອົາຕັດຕາມບໍລິເວນລອບໆເຮືອນ ເພາະວ່າເອົາສ່ຳນີ້ກ່ອນເນາະ ເພາະວ່າເຮົາກະຊິໄດ້ໄປວຽກໄປງານຕໍ່ອີກ ແລ້ວກະທາງນ້ອງສອນກະຊິໄດ້ໄປຖອນຫຍ້າມັນນຳແດ່ເນາະພີ່ນ້ອງເນາະ. ກໍເລີຍແບ່ງກັນທຳໜ້າທີ່ເນາະ ທາງນ້ອງເພິ່ນກະມາຊ່ອຍ. ເມືອແລ້ວພີ່ນ້ອງ ນ້ອງເພິ່ນຊິເອົາລົດຈັກອັນອີ່ເຖົ້າມາ ແລ້ວກໍມາແກ່ເອົາໄມ້ຈັງໄພຢູ່ນີ້ເນາະ ເມືອເຮັດຮົ້ວສວນໝາກແຕງວ່າຊັ້ນເນາະ ຢູ່ເຮືອນຊານຫັ້ນແຫຼະພີ່ນ້ອງເອີຍ ກະເອົາໄດ້ເນາະພີ່ນ້ອງເນາະ. ທາງອ້າຍເພິ່ນຢູ່ນີ້ເພິ່ນບອກວ່າເອົາເມືອເລີຍໆ ໃຜຢາກໄດ້ກະ ໄປກະມັນຮົກເນາະພີ່ນ້ອງເນາະ ເອົາໄວ້ໝົດເລີຍ ເອົາມາເຮັດຄ້າງໝາກແຕງ ປູກແນວຢູ່ແນວກິນ. ໂອ້ຍເນາະ ເອົາ ເອົາ ມາແລ້ວພີ່ນ້ອງເອີຍ ໂດຍໆ ເອົາ ດື່ມເນາະພີ່ນ້ອງເນາະ ພໍແຕ່ລົມ ພໍແຕ່ວ່າ ພໍແຕ່ເລົ່າເລື່ອງລາວໃຫ້ທາງພີ່ນ້ອງເຮົາເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ອັນນີ້ຊິເວົ້າກໍເປັນຄູ່ຈິ້ມກໍແມ່ນ ແຕ່ວ່າກະທາງຜູ້ໃຫຍ່ເພິ່ນນີ້ວ່າ ຖ້າວ່າເປັນໄປໄດ້ກໍຄືນີ້ແຫຼະພີ່ນ້ອງເນາະ ເພິ່ນເຫັນທາງນ້ອງສອນວ່າລຳບາກຫຼາຍ ຢາກໃຫ້ມີຄູ່ຄອງ ຢາກໃຫ້ເອົາລູກເອົາເມຍມາຈັບມາບາຍ ມາເບິ່ງມາປະຄັບປະຄອງຊ່ອຍກັນວ່າຊັ້ນເນາະ. ຜົວເຮັດເມຍຖ້າຢູ່ເຮືອນຊານ ຫຼືວ່າກໍຊັກເສື້ອຜ້າໜ້າແພຊ່ອຍກັນຫັ້ນນະພີ່ນ້ອງເອີຍເນາະ. ຊົງຊິບໍ່ເມື່ອຍວ່າຊັ້ນເນາະ ທາງແມ່ເພິ່ນກໍເລີຍຝາກໃຫ້ມາຖາມທາງນ້ອງສອນ. ທາງນ້ອງສອນກໍນີ້ແຫຼະພີ່ນ້ອງ ລາວກໍບໍ່ໄດ້ມີຜູ້ແຊບຜູ້ສາວເນາະ ແຕ່ວ່າກໍ ລົດ ບໍ່ລົດ ຮຽບຮ້ອຍ ເອົາແລດແຫຼະ ເອົາ ຈັບໃຫ້ແດ່ ເອີ ຈັບໃຫ້ແດ່ ເຮັດແນວໃດເກາະ ຈັບລົດ ຈັບລົດກ່ອນບໍ່? ໂດຍໆ ເອີ ເອົາ ແນວໃດ ເອົາໄມ້ ມັນບໍ່ມີເຫຼັກຄ້ຳບໍ່? ໂດຍ ອໍ ຄ້ຳກ່ອນເນາະ ເອົາ ຢູ່ໃສ? ເອົາເມືອເຮັດຄ້າງໝາກແຕງແມ່ນບໍ່ລະ? ໂດຍ ດີໆ ເຮັດລະ ເຮັດຫຼາຍໆໂລດ ເຮັດຮົ້ວເຮັດຫຍັງ ຕາກອັນຮາວຕາກເສື້ອກໍເອົາເລີຍໂລດ. ໂດຍ ອ່ະ ທາງອາເຈືອງກໍເອົາເມືອກ່ອນໜ້ານີ້ ເຮັດຮົ້ວເຮືອນແຫຼະພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ ເລື່ອງຄູ່ຮັກຄູ່ແພງ. ປົກກະຕິນີ້ບໍ່ຊຽງເລື່ອງແບບນີ້ນີ້ຈະບໍ່ໄດ້ອັນນີ້ແຫຼະພີ່ນ້ອງ ແຕ່ວ່າເຫັນດີຄວາມຊອບທັງສອງຝ່າຍ ທັງນ້ອງມາຍ ແລະກະທັງນ້ອງເພິ່ນນີ້ແຫຼະພີ່ນ້ອງ ເປັນຄົນຂະຫຍັນ ກໍເລີຍ ເອົາ ລອງຈິ້ມເບິ່ງເນາະພີ່ນ້ອງເນາະ ຕັ້ງເທື່ອບຸນນ້ອງບຸນວາສະໜາເພິ່ນມີກໍເອົາເປັນໄປໄດ້ແຫຼະພີ່ນ້ອງເນາະ. ເພາະວ່າໂອກາດທີ່ຈະໄດ້ຮັບແບບນີ້ນີ້ຍາກເນາະ ເພາະວ່າທາງຜູ້ໃຫຍ່ເພິ່ນສະເໜີມາ ແລ້ວກະເພິ່ນຝາກໃຫ້ມາຖາມຫັ້ນແຫຼະພີ່ນ້ອງເນາະ. ເອົາ ກະເບິ່ງນຳກັນບາດນີ້ພີ່ນ້ອງເນາະ. ເອົາ ໃຊ້ເຊືອກມັດ. ອໍ ໂອເຄ ເອົາເດີ ເອົາໂລດລະ. ກ່າຍແບບນີ້ກໍເປັນຫຍັງສອນ ຕັດ ມັນຊິງ່າຍກວ່າ ຍັງມັນແກ່ ມັນຈັ່ງ ຮະ ກໍງ່າຍກວ່າແບບນີ້ ຢ່າວ່າເອົາໂຕນີ້ມັດ ມັດກ່າຍຊັ້ນແຫຼະ ເອົາໂຕນີ້ຕັ້ງຂີ່ໄປເລີຍຫັ້ນນະ. ບໍ່ ມັນຢູ່ເທິງພຸ້ນ. ຮະ? ຢູ່ເທິງພຸ້ນ ແບບໃສ່ນີ້ຊື່ ຢູ່ເທິງບໍ່? ເອີ ເອົາ ລອງເບິ່ງ ຢ້ານວ່າມັນຊົງຊິງ່າຍກວ່າແບບນີ້ແທ້. ສະບາຍດີເດີ. ເອົາເນາະ ກ່ອນອື່ນກະຂອບມົກຂອບໃຈທາງນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ ມາຕັດຫຍ້າໃຫ້ ໂອ້ຍ ກ້ຽງກ້ອຍສະອາດສະອ້ານແບບນີ້ພີ່ນ້ອງເນາະ. ຄືຢູ່ໄດ໋ແບບນີ້ ເອົາ ເບິດບໍ່ລອບດຽວ? ເອົາ ເລືອກເບິ່ງໂຕໃດມັນງາມກະອັດເອົາ. ຄືອ້າຍເວົ້າຫັ້ນນະ ວ່າຢູ່ມັນຊິໄດ້ຫຼາຍ. ເອົາ ຕັດແບບນັ້ນໄປຕັດ ເອີ ລອງເບິ່ງກ່ອນ ເພາະວ່າເລ່ນເຈົ້າມັດໂຕນີ້ນີ້ ແລ້ວກໍກ່າຍໄປເລີຍເດ້ ເພາະວ່າເຫັນທາງອາເຈືອງເອົາເມືອນະ ໂອ້ຍ ງ່າຍ ຊີ້ກະເລກະເລເມືອ. ເອີ ຄືວ່າສີບົດໆແດ່ບາດນີ້ເນາະ. ອັນນີ້ກໍໄປດິນທຳບັນດາທາງເອື້ອຍຢູ່ບ້ານຫຍັງເກາະ ບ້ານພະລອງບໍ່? ໂດຍ ໄປດິນຢູ່ເອື້ອຍທາງບ້ານພະລອງກໍຈົ່ມວ່າເປັນຈັ່ງໃດ ນ້ອງຊາຍບໍ່ເອົາລູກເອົາເມຍຈັກເທື່ອ ທາງເອື້ອຍກໍຈົ່ມຢູ່ໄດ໋ພີ່ນ້ອງເອີຍ. ຈົ່ມກິນຢາມັນເນາະ ເພາະມັນມາຫຼິ້ນເຮືອນຂ້ອຍເດ້. ເອີ ຈົ່ມ ມາຍາມໃດໄດ້ຈົ່ມ ອັນນ່າ ໃຫ້ທາງອັນນ້ອງເອົາແຕ່ເມຍບໍ່? ໂດຍ. ໂອ້ຍ ບໍ່ຕິແລ້ວ ລາວເຫັນຢູ່ຜູ້ດຽວເບາະ ລາວຢາກໃຫ້ມີຜູ້ຊ່ວຍ ຄອຍຈັບຄອຍບາຍເບິ່ງແຍງກັນ. ເອີ ມາແລ້ວ ອັນນີ້ເດ້ ໄດ້ເດ້ ໂຕນີ້ກໍຫຍັບມາແຕ່ພີ້ ມັດໃສ່ນີ້. ໂດຍ. ຕຳສີແກ່ ລົດອີເຖົ້ານີ້ກໍເນາະ ທົນນີ້ດີເນາະ. ໂດຍ. ໂອ້ ສຸດຍອດເລີຍ. ຈະຫ້ອງມັນເຖົ້າເດ້. ເອີ ເຖົ້າ ແຮງຢູ່ ມັນເປັນຈັກ ເຖົ້າ ເຖົ້ານີ້ເຖົ້າລົງ ເຖົ້າກໍເຖົ້າແຮງເດ້. ເອີ ເຖົ້າມີເຫື່ອມີແຮງວະ. ເຖົ້າເຮົານີ້ຍ່າງບໍ່ໄດ້ເລີຍ ເຖົ້າມັນ ໂອ້ ໄປໃສໄດ້ໝົດ. ໃສ່ນ້ຳມັນນີ້ຢຽບໂລດບໍ່? ໂດຍ. ໄປຮອດຊາຍແດນພຸ້ນເດ້ນີ້ເນາະ. ໂດຍ. ໂທ້ ຄັກຢູ່ເດ້ພີ່ນ້ອງ. ເອົາ ເອົາລະ ໂອ້ ລຳໃຫຍ່ຄັກໂຕນີ້ເນາະ. ໂອ້ ຄັກເດ້ນີ້. ເອົາ ເມືອໂລດ ເຮັດຮ້າງໝາກແຕງ ໝາກອຶ ໝາກບວບ. ມັດກ່ອນວ່າໂຕນີ້ ບໍ່ມັດກ່ອນ ໄດ້ບໍ່? ຄ່ອຍລຽງເອົາໂຕອັນນີ້ແຫຼະ. ມັດໂຕນີ້ກ່ອນ ຢາງກະຕິວຢູ່ໃສ? ໜັງຢາງມັດເອົາ. ເອີ ນີ້ໆ ອ່ະ ນີ້ເຈົ້າເອົາໜັງຢາງໂຕນັ້ນມັດໂຕນັ້ນໄວ້ກ່ອນນະ. ເອີ ມັດໄວ້ຂ້າງດຽວຫັ້ນກໍໄດ້ລະ. ໂຕນີ້ກໍກ່າຍເອົາ ແລ້ວຈັ່ງເອົາເຊືອກມັດເອົາ. ຂັບມືກໍຈັ່ງສຳບາຍ. ມັດດີໆເດ້ເຮີ້ຍ ບໍ່ປະໝາດເດ້. ຈົນວ່າບັດຫຼຸດຫ້ວຍພໍແຮງແລ້ວ. ໂອ້ຍ ໃຜຊິປະໝາດ ເອີ ຢ່າໄປເຮັດເດ້. ເອີ ຄ່ອຍໆ. ເອົາ ໂອ້ເນາະ ນີ້ເປັນຫຍັງຄືຫັກອັນນີ້ເນາະ? ໂອ້ ຫັກເລີຍພີ່ນ້ອງ ມັນດອກບໍ່ເນາະ? ອຶບ ມັນຫັກທັບກົກອັນນີ້ພີ່ນ້ອງ ແຊບເດ້ນີ້ ກົກແປ້ງນົວນີ້. ເອົາບໍ່ນ້ອງສອນ ອ້າຍຊິເດັດໃຫ້ ຍອດອັນນີ້. ຈັກຍອດຫຍັງ ບໍ່ເຄີຍກິນບໍ່? ຊິແມ່ນເມົາຍອດນີ້ ບ້າ ຍອດແປ້ງນົວຫ້ອງ. ເອົາລະ ເມືອເຮັດຮົ້ວເຮັດຫຍັງພີ່ນ້ອງເອີຍ ໄວ້ດຽວມັນຊິຫຼອກມັນຜຸມັນພັງ. ແຕ່ວ່ານັ້ນກໍພຸ້ນແຫຼະ ໂອ້ ຍັງມີກອງສອງກອຢູ່ພຸ້ນຢູ່. ເປັນຫຍັງເນາະ ດຽວຈົບຈາກນີ້ກໍພຸ້ນແຫຼະ ຊິໄປຖາມທາງຝ່າຍຜູ້ສາວໃຫ້ເດີ ວ່າຊິຈັ່ງໃດ ລຸ້ນຊົມຄຳຕອບນຳກັນ. ເຈົ້ານີ້ ເນາະ ແຕ່ວ່າອ້າຍນີ້ຢ້ານຢ່າງດຽວດຽວນີ້ນະ ຢ້ານລາວນັ້ນຊິບໍ່ກ້າເວົ້ານຳເຈົ້າ ຢ້ານຊິບໍ່ກ້າລົມນຳ ເພາະວ່າໜຶ່ງມາກໍຍັງ ອັນນີ້ແນ່ພີ່ນ້ອງ ເລື່ອງປະສົບການເນາະ ຄັນຊິເວົ້າກໍທາງນ້ອງເພິ່ນເປັນຄົນເຮັດແຕ່ວຽກແຕ່ງານ ຢູ່ຫາກິນນຳມົງໜໍ່ໄມ້ພີ່ນ້ອງເອີຍ ກໍເຊິ່ງຊິນັ້ນຢູ່ບໍ່ຈັກແຫຼະເນາະ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ໝັ້ນຄໍໄວ້ເນາະ ໂດຍ ຄືເພິ່ນເວົ້ານະ ໝັ້ນຄໍໄວ້ຈົນຮອດອາຍຸ 20 ເທົ່າໃດກໍຈັ່ງຂໍຈັ່ງແຕ່ງບາດນີ້. ກໍເລີ່ມຮ້ອນແລ້ວບາດນີ້. ມັດດີໆເດີ. ໂອ້ຍ ມັນເຮັດໂດດໂຍ້ຍ ບໍ່ໄດ້ໄດ໋. ອ່ະ ດີໆ ແລ້ວເຈົ້າເກັບມາເບິດແລ້ວ? ໂດຍ ໃສຄືຍັງຢູ່? ໝົດ ນ້ອຍໆ ເຫຼືອໜ້ອຍໜຶ່ງເນາະ. ໂອ້ ໄປລ້າງລົດກີ້ນີ້ກະ ອັນນີ້ພີ່ນ້ອງເອີຍ ຢູ່ນີ້ ຄົນໜຶ່ງບໍ່ຢາກໄດ້ 120,000 ຄົນໜຶ່ງບໍ່ຢາກໄດ້ 100,000 ເກືອບຜິດກັນ. ໂອ້ຍ ຜິດກັນເດ້ລາວ ຊ່າງເປັນແທ້ນີ້ວ່າ ຄົນໜຶ່ງວ່າຢາກໄດ້ 120,000 ແບບໂກງກັນນະພີ່ນ້ອງ ຄັນຊິເວົ້າ ອີກ 20,000 ກໍຊິເອົາໄວ້ໃສ່ກະເປົາອີກ. ໃຊ້ຍາກພີ່ນ້ອງເນາະ ຊຸມື້ນີ້ອັນຕະລາຍ. ເຈົ້າກໍຊິໄປພຸ້ນຕໍ່ອີກຢູ່ບໍ່? ໄປໃສ? ໄປສວນມັນຕໍ່ຢູ່ບໍ່? ໂດຍ. ແຕ່ວ່າຄ່ຳເຢັນໆຈັກໜ້ອຍພຸ້ນລະເນາະ. ເຢັນແຫຼະ ໄປແບບ ມັນບໍ່ໄດ້ດອກຕອນນີ້. ຕອນນັ້ນແຫຼະ ສາວນ້ອງຍັງຄືລຳໃຫຍ່ຢູ່ ຕອນນັ້ນໄປລັກໄຂ່ຈັກ ຕອນນັ້ນ ນີ້ເດ້ ໄດ້ບໍ່? ໂທ້ເນາະ ເອົາເບິ່ງກ່ອນພີ່ນ້ອງເອີຍ. ເອົາກ່ອນເດີ. ເອົານີ້ ເອົາ. ຢ່າລະ ຢ່າລະ. ບໍ່ໄດ້ ເອົາ. ຢ່າລະ. ເອີຍ ເອົາເບິ່ງພີ່ນ້ອງເອີຍ ແປັບໜຶ່ງ ແປັບໜຶ່ງ. ຊ່ອຍອ້າຍລີ ອ້າຍຊ່ອຍເຮົາກໍ ໂອ້ຍ ພີ່ນ້ອງ ຊິເອົາໃຫ້ຄ່ານ້ຳມັນນີ້ນະ ເອົາຄ່າເຫື່ອຄ່າແຮງ. ຢ່າລະ. ຮະ? ຢ່າລະ. ເອົາ. ບໍ່ ບໍ່ ບໍ່. ເປັນຈັ່ງໃດຄືບໍ່ເອົາ? ເອົາ. ໂອ້ຍ ບໍ່ກ້າໃຊ້ແລ້ວບາດໜ້ານີ້ ພີ່ນ້ອງ ບໍ່ກ້າໃຫ້ມາເຮັດວຽກນຳແລ້ວແບບນີ້. ບາດມັນຕິດເສົານີ້ຫັ້ນ ໄດ້ບໍ່ນີ້? ຕ້ອງຖອຍເອົາອີກ ໄດ້ບໍ່? ຕ້ອງຖອຍອອກໄປອີກ ຂ້າງຫຼັງນີ້ຕ້ອງເວ ຂ້າງຫຼັງນີ້ຕ້ອງເວຫຼາຍໆຫັ້ນນະ ເຈົ້າ. ຕົວນີ້ກໍຄືກັນ. ເອົາ ຊັ້ນກໍດຽວອ້າຍຊິຊື້ແນວໄປຝາກເດີ. ຊື້ແນວຢູ່ໃນກິນໄປຝາກ. ບິດຢູ່ບໍ່? ໄດ້ຢູ່. ໂອ້ຍ ມັນຊິອັນນັ້ນໄດ໋. ຊິໄປໃສ? ຕິດກັບເສົາມັນຍາກເລີຍ. ມາກ່ອນເດີ. ໄດ້ແທ້ບໍ່ນີ້? ໄດ້ແທ້. ຄ່ອຍໆ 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 ຄ່ອຍເດີ ເບຣກໄດ້. ອຶດ ໄປແລ້ວພີ່ນ້ອງເອີຍ ໜຸ່ມໂສດ. ເນາະ ເອົາ ແດດອີກແລ້ວ. ເອົາ ໃຫ້ນ້ອງເພິ່ນເອົາເມືອເຮັດຄ້າງໝາກແຕງໝາກບວບພີ່ນ້ອງເອີຍ ຢູ່ເຮືອນບໍ່ ຫຼືວ່າຢູ່ໝ່ອງໃດແຫຼະ. ເພາະວ່າມັນກະຫົກ ຈະມັນຫຼອກ ມັນຜຸມັນພັງແດ່ເນາະ. ກະນີ້ແຫຼະພີ່ນ້ອງ ໃຫ້ນ້ອງເພິ່ນ ໂອ້ ຕັດເນາະ ສຸດຍອດເລີຍ. ກ້ຽງກ່ອຍ ສະອາດສະອ້ານ. ເຫຼືອແຕ່ໂຊນຂ້າງພຸ້ນລະພີ່ນ້ອງ ທາງໜ້າພຸ້ນລະ ຍັງບໍ່ທັນໄດ້ຕັດນີ້ເນາະ. ຍ່າງມາໂຮມພີ້ກ່ອນ. ນີ້ກໍຄັນວ່າມັນແຫ້ງກໍຊິຈູດອີກນີ້ພີ່ນ້ອງ. ເອົາ ເຂົ້າມາໂຮມພີ້ກ່ອນເນາະ. ຫັ້ນແຫຼະພີ່ນ້ອງເນາະ ເອົາເງິນໃຫ້ກະບໍ່ເອົາພີ່ນ້ອງເນາະ ບໍ່ຮູ້ວ່າຊິເຮັດແນວໃດ. ມີແຕ່ວ່າຢາກຊ່ອຍອ້າຍວ່າຊັ້ນເນາະ. ວ່າຊິເອົາເງິນໃຫ້ທາງນ້ອງເພິ່ນກໍຄືເກົ່າພີ່ນ້ອງເອີຍ ນີ້ແຫຼະ. ບໍ່ເອົາ ມີແຕ່ມາຊ່ອຍວຽກຊ່ອຍງານໃຫ້ທາງນ້ອງສອນກະ ໂອ້ຍເນາະ. ເອົາລະເນາະ ດຽວພຸ້ນລະ ດຽວຊິຊື້ແນວຢູ່ແນວກິນໄປຝາກໄປຕ້ອນທາງນ້ອງເພິ່ນຊະພີ່ນ້ອງເອີຍເນາະ. ໜຸ່ມໂສດເນາະພີ່ນ້ອງເນາະ ແລະກະເຮັດວຽກເຮັດງານກະ ໂອ້ຍ ຖືວ່າໂອເຄເນາະ ນ້ອງເພິ່ນນີ້ມີຄວາມຂະຫຍັນມຸ່ງໝັ້ນ ຍຶດໃນຕົວເອງໃຫ້ເປັນທີ່ຫຼັກແຫຼ່ງ ເພິ່ງພາຕົວເອງໄດ້ແບບນີ້ພີ່ນ້ອງເນາະ ສະດວກສະບາຍ. ໃຜມາຢູ່ນຳນີ້ກໍຖືວ່າ ໂອ້ຍ ສະບາຍເລີຍນະພີ່ນ້ອງເອີຍເນາະ ທາງນ້ອງສອນນີ້. ເອົາ ກະຫັ້ນແຫຼະພີ່ນ້ອງເອີຍເນາະ ລຸ້ນຊົມຕິດຕາມເບິ່ງນຳກັນເນາະ. ອັນນີ້ຖືວ່າເປັນເລື່ອງໜຶ່ງໄດ໋ພີ່ນ້ອງເນາະ ທີ່ເຮົາຈະຕິດຕາມເບິ່ງນຳກັນເນາະ ແຕ່ວ່າຂຶ້ນຢູ່ກັບທາງພຸ້ນແຫຼະ ບາດນີ້ທາງເຂົາເຈົ້າວ່າຊິຄິດແນວໃດ ເພາະວ່າທາງນັ້ນກໍຍັງອາຍຸ 15 ປີເນາະ ທາງນ້ອງມາຍກໍເລື່ອງປະສົບການກໍແມ່ນພີ່ນ້ອງເອີຍ ທາງນ້ອງເພິ່ນຫາກະອັນນີ້ ແຕ່ວ່າຖ້າເປັນໄປໄດ້ກໍໝັ້ນຂໍໄວ້ບໍ່ ຫຼືວ່າຈັ່ງໃດກໍຍັງວ່າກັນ ອັນນີ້ພີ່ນ້ອງເນາະ. ຖ້າວ່າຮັກແພງກັນ ຄົບຫາຄຸຍກັນເບິ່ງກ່ອນນະພີ່ນ້ອງເອີຍເນາະ. ມື້ຊ່າງກໍຊິໄປຖາມເບິ່ງພີ່ນ້ອງເນາະ ເພາະວ່າເອົາຄວາມຂະຫຍັນເນາະ ມາຝາກທາງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນ ວ່າເປັນຈັ່ງໃດນະພີ່ນ້ອງເນາະ. ທາງພີ່ນ້ອງ FC ເຮົາກໍຖືວ່າ ໂອ້ຍ ເຫັນດີນຳຫຼາຍເນາະພີ່ນ້ອງເນາະ ເຫັນດີນຳຫຼາຍເນາະ. ຖ້າວ່າໄດ້ເປັນຈິງກໍທາງພີ່ນ້ອງເພິ່ນວ່າຊິຝາກເງິນມາຜູກຄໍຕໍ່ແຂນຊ່ອຍນ້ອງເພິ່ນນຳອີກວ່າຊັ້ນເນາະພີ່ນ້ອງເນາະ. ກະເອົາແຫຼະພີ່ນ້ອງເອີຍ ຕິດຕາມເບິ່ງນຳກັນ. ໂອ້ ຮ້ອນແທ້ນີ້ເນາະ. ຍ່າງມາລອບໆຢູ່ສວນນີ້ແຫຼະພີ່ນ້ອງເອີຍ. ຈັກໜ້ອຍໄປແລ້ວນະ ຈັ່ງຊິອອກໄປເນາະພີ່ນ້ອງເນາະ. ແດດມັນອັນນີ້ແດ່ຈັກໜ້ອຍ ຟ້າຝົນກໍຊົງຊິບໍ່ຕົກດອກມັ້ງມື້ນີ້ເນາະ. ຄືຊິເອົ້າໆ ພີ່ນ້ອງເອີຍ ແດດຮ້ອນແຮງ. ປາດໂທ້ ອັນນີ້ທາງຜູ້ໃຫຍ່ນີ້ທີ່ໃຫ້ທາງບໍ່ຊຽງມາຖາມນີ້ ບໍ່ແມ່ນຄົນອື່ນຄົນໄກເລີຍພີ່ນ້ອງເອີຍ ຄົນທີ່ເຮົາຮູ້ຈັກ ແລ້ວກະຮູ້ຄຸ້ນເຄີຍທາງຊື່ເພິ່ນອີກເນາະພີ່ນ້ອງເນາະ ທີ່ຜ່ານມາ ແລ້ວກະປະມານ ປີເຖິງ 2-3 ປີແລ້ວລະເນາະ ຕັ້ງແຕ່ບ່າວຊຽງເຮັດຢູທູບມາພີ່ນ້ອງເອີຍເນາະ. ທາງເພິ່ນກໍຍັງຕິດຕາມ ແລ້ວກໍປະຄັບປະຄອງຍັງເບິ່ງໃນຕອນນີ້ເນາະພີ່ນ້ອງເນາະ. ກໍລຸ້ນຊົມເບິ່ງນຳກັນພີ່ນ້ອງເອີຍເນາະ. ໂອ້ຍ ກ້ວຍເນາະ. ຈັກໜ້ອຍກໍມີໜູເດ້ນີ້ພີ່ນ້ອງເອີຍ ຕໍ່ຫຍ້າຄາຂຶ້ນເດ້ ຈັກໜ້ອຍຫາໄລ່ຂຸດໜູເດ້ນີ້ ແຖວນີ້ ຫຍ້າຄາຂຶ້ນນີ້ເລີ່ມຮົກແລ້ວນີ້ ເພາະວ່າຕັດຮອບແລກໜຶ່ງ. ໂອ້ຍ ຮ້ອນໆ ພີ່ນ້ອງເນາະ. ເອົາ ເວົ້າແລ້ວກໍຟ້າວຢາກໄປແລ້ວບາດນີ້ພີ່ນ້ອງເນາະ ຢາກຮູ້ຢາກຊາບເບິ່ງທາງອັນນ້ອງມາຍເນາະ ວ່າຊິເປັນຈັ່ງໃດເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ. ກັບມາຫຍັງອີກເນາະບາດນີ້. ລືມເນາະ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ ດຽວລາວຈັ່ງຊິເມືອຢ້ຽມມາຢາມທາງນ້ອງສອນເນາະ. ລືມບັນດາທຸງກຸນແຈພີ່ນ້ອງເອີຍ ທຸງກຸນແຈ ຫັ້ນ ອຸປະກອນຕັດຫຍ້າເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຈັ່ງໃດກໍລຸ້ນຊົມນຳກັນເນາະ ສຳລັບທາງພຸ້ນແຫຼະ ທາງນ້ອງມາຍບາດນີ້ພີ່ນ້ອງເນາະ ວ່າຊິເປັນຈັ່ງໃດ. ອັນນີ້ກໍຈັກຊິເວົ້າແນວໃດພີ່ນ້ອງເອີຍ ເວົ້າຜິດເວົ້າຖືກແຫຼະເນາະ. ເອົາ ບາຍບາຍພີ່ນ້ອງເນາະ ຕິດຕາມເບິ່ງນຳກັນສູ່ຄົນລະພີ່ນ້ອງເດີເນາະ. ເລີແລ້ວພີ່ນ້ອງເອີຍ ໂອ້ຍ ອາກາດມັນຮ້ອນແຮງ ສະໝອງເບີແຫຼະ ໂທດຫຼາຍໆ ພີ່ນ້ອງເອີຍເນາະ.